ສະບາຍດີພີ່ນ້ອງໝົດສຸຂູສຸຄົນເດີ ມື້ນີ້ກະອອກມາຂາຍຂອງຄືເກົ່າພີ່ນ້ອງເອີຍ ກັບແມ່ນ້ອຍພີ່ນ້ອງ. ຫຼັງຈາກພາກັນມາແຕ່ທຳບຸນ ກະຊິທອດປີກໄກ່ນຳພີ່ນ້ອງ ມັນກະມີໂຕເຮົາປີ້ງນຳແດ່ເນາະ ກະຊິຂາຍໂຕປີ້ງນຳແດ່ຫັ້ນແຫຼະ ແລ້ວກະຊິທອດນຳ ເພາະວ່າເຮັດຜິດເຮັດຖືກ ລອງຜິດລອງຖືກພີ່ນ້ອງເອີຍ. ມີພີ່ບອມເພິ່ນໃຫ້ໄປເຮັດບຸນໃຫ້ ກະເລີຍປີກໄກ່ ເພິ່ນວ່າໃຫ້ທອດ ເຮົາມາທອດເບິ່ງ ແລ້ວເຮົາວ່າມັນສີສັນມັນກະງາມ ມັນບໍ່ໄໝ້ບໍ່ຫຍັງ ກະເລີຍຊິເອົາມາທອດເອົາບັດນີ້ ທອດຂາຍເອົາ ເປັນຕູດໄກ່ບໍ່ ປີກໄກ່ບໍ່ຫັ້ນນະ. ອົ້ນກະຊິເອົາມາທອດຂາຍເອົາ ມີແຕ່ລູກຊີ້ນນັ້ນແຫຼະ ຈັ່ງຊິຍ່າງ. ແມ່ນແລ້ວ ຄັນຫຼັງນັ້ນເດ້ ແມ່ນແລ້ວ ແມ່ນລະວະ ແມ່ນໆໆ ນ້ອງທອງພີ່ນ້ອງ. ດຽວໃຫ້ໝໍ້ກະທະເຮົາຮ້ອນກ່ອນ ແລ້ວເຮົາຈຶ່ງຊິທອດພີ່ນ້ອງເອີຍ. ແມ່ນ້ອຍແມ່ເຖົ້າ ຂອງທາງ ມາທຳການທອດ ທີແລກວ່າຊິມາປີ້ງຫັ້ນແຫຼະ ໃສ່ສີໃສ່ຫຍັງຄັກແນ່ເນາະພີ່ນ້ອງເນາະ ແລ້ວບັດ ເອົ້າ ໃສ່ສີແລ້ວກະທອດໄດ້ບໍ່ນະສາວ ສາວວ່າທອດໄດ້ ທອດໄດ້ ກະເລີຍເອົາມາທອດເດີພີ່ນ້ອງເດີ. ຂາຍຂອງຄືເກົ່າ ມັນກະລູກຊອກລູກຊີ້ນເຮົາກະປີ້ງເອົາພີ່ນ້ອງ ເຫັນບໍ່ ມັນຢາກດອກຢາກດຳເນາະພີ່ນ້ອງເນາະ. ກະເລີຍຢ່າແລ້ວ ປະເພດຕູດໄກ່ກັບອັນປີກໄກ່ນີ້ ໂອ້ນຊິທຳການທອດເອົາ ໂອ້ນຊິບໍ່ປີ້ງ. ອ້າວ ໄຂ່ລູກ ຍັງເນາະ ຍັງຢູ່ລຸ່ມ ນີ້ຍັງຢູ່ລຸ່ມ. ໂອ້ ຍັງຫຼາຍເດີພີ່ນ້ອງເດີ ກຳລັງເຍອະແຍະ ຝົດ ກຳລັງຝົດ ກຳລັງຝົດ ມີນ້ຳມີໃນ ມີຕົ້ມໝາກສາລີ. ໂອ້ ຖົງເທົ່າໃດແມ່ເຖົ້ານີ້? ຖົງ 10,000 ຖົງ 10,000 5,000 ຊື້ນະແມ່ນີ້. ປະນີ້ລະ ມາກ່ອນເນາະ ຖ້າມັນບໍ່ໝົດກະຊິຊື້ກິນ. ຂໍໂທດ ຢາກຍັງໄດ້ ແມ່ນຫຍັງ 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 ມີລະແນວຢາກໃຫ້ໄປນີ້ ຫັ້ນເລີຍ. ບໍ່ແຫ້ງດອກ ເຮົາໄຂ່ເຮົາທັງລຸ່ມຢູ່ເດ້. ຕະໜ້າເຮົາບໍ່ໃສ່ສີພີ່ນ້ອງ ເພາະວ່າໂອ້ນໃສ່ສີ ໂອ້ນຊິມາປີ້ງເນາະ ກະເລີຍວ່າ ໃສ່ສີກະມາທອດໄດ້ວ່າ ກະເລີຍວ່າທອດ ກະເລີຍເປັນແນວນີ້ເດີພີ່ນ້ອງເດີ. ຕະໜ້າໂອ້ນກະຊິບໍ່ໄດ້ໃສ່ສີເດີພີ່ນ້ອງເດີ ຕະໜ້າເດີ ເພາະວ່າໂອ້ນຊິເຮັດເອົາມາຍ່າງ ບໍ່ໄດ້ວ່າເຮັດເອົາມາທອດ ເພາະວ່າເຮົາໃສ່ສີແລ້ວຂອງມັນ ສາວນ້ອຍກະເລີຍວ່າທອດໄດ້ຄືກັນຫັ້ນແຫຼະ ເອົາມາທອດໂລດ ບໍ່ຕ້ອງປີ້ງ ກະເລີຍເອົາມາທອດເອົາ. ບັນຍາກາດພີ່ນ້ອງ ໜ້າຮ້ານເຮົາ ເປັນງຽບໆເຫງົາໆ ນະ ນະ ບໍ່ເຮັດໃສ່ມັນລູກ ບໍ່ເຮັດ ໃສ່ເກີບເດີ ໄປໃສ່ເກີບໄປ ໃສ່ເກີບໄປ ເກີບຢູ່ໃນພຸ້ນ ໄປເອົາເກີບໄປ ເກີບຢູ່ເຮືອນເຖົ້າພຸ້ນເດີ ໄປໄວໆ ໄວໆ. ເວລາເຮົາທອດ ເຮົາໃສ່ສີເດີພີ່ນ້ອງເດີ ບັດເວລາສຸກ ມັນກະເປັນສີເຫຼືອງແບບນີ້ພີ່ນ້ອງເອີຍ ມັນກະບໍ່ໄດ້ແດງເນາະ ແຕ່ຕອນເຮົາທອດບໍ່ທັນໄດ້ສຸກນະ ມັນເປັນສີແດງ ບັດພໍເຮົາທອດອັນສຸກແລ້ວ ມັນກະບໍ່ໄດ້ແດງເນາະພີ່ນ້ອງເນາະ. ໂອ້ນກະ ໂອ້ຍ ພີ່ນ້ອງເອີຍ ລອງຜິດລອງຖືກເນາະ ກະເລີຍປ່ຽນຊະ ປ່ຽນເອົາມາທອດເອົາພີ່ນ້ອງເອີຍ ທອດເອົາ ມັນຈຶ່ງງາມພີ່ນ້ອງເອີຍ ປີ້ງເອົາບໍ່ໄຫວ ຕູດໄກ່ກະຊິເອົາມາທອດເອົາ. ທອດເອົາພີ່ນ້ອງເອີຍ. ໄປໆ ເອົາພີ່ນ້ອງ ຫຼັງຈາກທອດແລ້ວຮຽບຮ້ອຍພີ່ນ້ອງເອີຍ ສີສັນມັນກະງາມຂະໜາດເລີຍພີ່ນ້ອງເອີຍ ໜ້າກິນບໍ່ບາດນີ້? ທອດໃຫ້ພີ່ບອມມາລົງອັນເຮັດບຸນອັນມື້ເຊົ້ານີ້ ໂອ້ ມັນສີສັນງາມກວ່າປີ້ງ ກະເອົາປີ້ງນັ້ນແຫຼ້ວ. ຂອບອົກຂອບໃຈເພິ່ນຫຼາຍໆ ພີ່ນ້ອງ ນີ້ແຫຼະພີ່ນ້ອງເອີຍ ເພິ່ນວ່າອີ່ຫຍັງກະຕ້ອງເຂົ້າມາໃນຊີວິດ ມັນກະຕ້ອງເປັນບົດຮຽນໝົດທຸກສິ່ງທຸກຢ່າງ ລອງຜິດລອງຖືກ ມັນບໍ່ແມ່ນວ່າເຮົາອັນບໍ່ຢາກປັບປ່ຽນເດີພີ່ນ້ອງເດີ ຢາກປັບຢາກປ່ຽນຢູ່ ຄືມີ FC ເພິ່ນກະຄອມເມັນມາເລື່ອງລູກຊີ້ນ ເພິ່ນຢາກໃຫ້ເຮົາໜຶ້ງ ແຕ່ລູກຄ້າຜູ້ເຂົາກິນ ເຂົາວ່າປີ້ງມັນຊິແຊບກວ່າ ຫອມກວ່າ ຄັກກວ່າ ແລະລູກຊີ້ນນີ້ເຮົາຊິປີ້ງເອົາເດີພີ່ນ້ອງເດີ ແຕ່ວ່າເປັນອັນຕູດໄກ່ບໍ່ ປີກໄກ່ບໍ່ ເຮົາຊິທອດເອົາພີ່ນ້ອງ ມັນຈຶ່ງໜ້າກິນ. ນ້ອງບອນໂອ້ນກະໄປຮັບມາແຕ່ໂຮງຮຽນແລ້ວຮຽບຮ້ອຍພີ່ນ້ອງ. ເຂົ້າພີ່ນ້ອງ ກັບລາບໝູຫັ້ນແຫຼະ ເຫຼືອກໍເອົາໄວ້ໃຫ້ລູກກິນພີ່ນ້ອງ. ກິນປີ້ງໄກ່ ປີ້ງແບບນີ້ຫາຍັງປະມານສອງໄມ້ພີ່ນ້ອງເອີຍ ປີ້ງແບບນີ້ນະ. ອໍໂຕ້ກໍນອນພີ່ນ້ອງເອີຍ ຫຼັບ. ຊື້ຫຍັງ? ກິນລູກກິນເຂົ້າ ລອງຜິດລອງຖືກພີ່ນ້ອງ ມັນຈຶ່ງບໍ່ມີເອົາໄມ້ມາສອກມາສຽບເນາະ. ແມ່ນແຫຼະ ສຽບແຕ່ລູກຊີ້ນແລ້ວກໍຢ່າ. ທອດນີ້ມັນບໍ່ໄດ້ຫຼາເດ້ ມັນກໍເປັນຕາແຊບອີກ. ມີເກດອີກວ່າຊິຊະ. ແມ່ນ ເນາະ ອ້ນເນາະ. ສະບາຍດີເດີພີ່ນ້ອງ. ແມ່ນແຫຼະ ສາວນ້ອຍເພິ່ນກໍວ່າ ມັນກໍສີສັນ ມັນກໍໜ້າກິນ ແລ້ວກໍງາມອີກ ສາວນ້ອຍເພິ່ນວ່າ ພີ່ນ້ອງ. ນ້ຳມັນພືດນັ້ນອັດໄວ້ເດີຫຼະ. ດຽວຈະເອົາຝາໝໍ້ມາກຸບໄວ້ ເອົາຝາໝໍ້ມາກຸບໄວ້ເນາະ. ຂາຍໄປນີ້ແຫຼະເນາະ ພໍໄດ້ຫ້າໄດ້ 10 ມິນ ພີ່ນ້ອງເອີຍ. ມິນວ່າ ມົນລາວບໍ່ໄດ້ຂາຍແລ້ວ ເພິ່ນເວົ້າ. ລາວເຊົາຂາຍແລ້ວ ລາວບໍ່ໄດ້ຂາຍຢູ່ນີ້ ແຕ່ວ່າລາວຊິຂາຍຢູ່ພຸ້ນ ຂາຍຢູ່ຫຼັກ 26. ໂອ້ ແລ້ວແຕ່ຄວາມສະດວກແລ້ວ ເຮົາກໍບໍ່ຕິດລາວດອກພີ່ນ້ອງເອີຍ ເຮົາຖ່າຍເຮົານີ້ ແມ່ນແຫຼະ FC ກໍເວົ້າໃຫ້ແດ່ລາວເນາະ ຄືເຮົາຖ່າຍລົງວັດແລ້ວເຮົາຍັງບໍ່ໄດ້ເຂົ້າໄປເບິ່ງ ເຮົາບໍ່ໄດ້ຖ່າຍລາວເລີຍ ກໍມີຄອມເມັນມາດ່າລາວຢູ່ ເຮົາກໍຈັກຊິເຮັດແນວໃດ ຄັນຊິໄປປິດເມັ້ນໄປລົບເມັ້ນກໍມັນກໍ ເຮົາບໍ່ຖ່າຍອັນນັ້ນເລີຍ ກ່ຽວກັບນາງມົນເລີຍ ເຮົາກ່ຽວກັບໄປທຳບຸນເນາະ ເນາະ ອ້ນເນາະ. ກໍເຂົ້າມາເວົ້າໃຫ້ລາວ. ກໍແມ່ນຢູ່ ກໍເຫັນໃຈກັນແຫຼະພີ່ນ້ອງ ເນາະ ຂໍນຳແຫຼະເນາະ ຢາກໃຫ້ຄອມເມັນເວົ້າໃຫ້ລາວຫຼາຍກໍຂໍນຳແຫຼະພີ່ນ້ອງເອີຍ ວ່າຊີ້ຊະ ບໍ່ໃຫ້ລະລານກັນຫຼາຍເນາະ. ຢູ່ແບບມີຄວາມສຸກນັ້ນວ່າຊີ້ຊະ ຢາກແນວໄດ້ໝົດພີ່ນ້ອງ ເຮົານະໃຫ້ລາວມາຂາຍໂລດ ລູກຫຼານຫາເງິນນຳກັນໂລດ ບໍ່ໄດ້ເວົ້າມາຫຍັງໝົດ ນ້ຳໄຟກໍໃຊ້ໄປ ບໍ່ໄດ້ຍາກດອກ. ຄັນມັນຫຼາຍແຮງຂຶ້ນແຮງ ມີແຕ່ວ່າເຮົາຢູ່ນຳກັນກໍເຂົ້າໃຈກັນເນາະ ເຂົ້າໃຈກັນ ເຮົາບໍ່ໄດ້ເຄີຍແບບວ່າອະຄະຕິກັນເດີພີ່ນ້ອງເດີ. ເຮົາກໍເວົ້າເລີຍ ລູກຫຼານເຂົາຢາກມາຂາຍກໍມາຂາຍ ເຮົາຂາຍດິບຂາຍດີອີ່ຫຼີ ຈຶ່ງວ່າເນາະ ຕານ້ອຍ. ໂອ້ຍ ຂາຍດີກໍຂາຍໄປເຖາະ ຄັນຊິເວົ້າໄປຊັ້ນກໍ ເຮົາກໍໄດ້ຢູ່ນຳກັນໃນນີ້ແຫຼະ. ອ້ນເອີຍ ຄັນເຈົ້າຂາຍດີກໍຂາຍໄປໂລດ ບໍ່ຕ້ອງເວົ້າວ່າເສຍຄ່າຊອກຄ່າເຊົ່າດອກ. ນີ້ແຕ່ອັນນັ້ນ ຄັນຄ່າໄຟຂຶ້ນກໍຈັ່ງວ່າ ຄັນວ່າອັນນັ້ນເດີ ເພີ່ມຂຶ້ນ 20 ພັນ 30 ພັນ ກໍເທົ່ານັ້ນດອກ ບໍ່ໄດ້ອັນນັ້ນວ່າຊິວ່າຂຶ້ນຄ່ານ້ຳຄ່າໄຟຂະໜາດນັ້ນດອກ ວ່າຊີ້ຊະ ແມ່ນບໍ່ອ້ນເນາະ? ບໍ່ແມ່ນຂະໜາດນັ້ນເດີພີ່ນ້ອງເດີ ເຮົາບໍ່ໄດ້ຫ້າມ ລູກຫຼານມາຂາຍໂລດ ມາຫາເງິນນຳກັນນີ້ແຫຼະ. ຮັກແພງກັນໄວ້ດີແລ້ວເນາະ. ໄດ້ບໍ່ ແຊບ ເອົາບ່ອນກິນເຂົ້າພີ່ນ້ອງ ແຊບ ກິນລູກ. ອໍເດີ ອັນພວກນີ້ອໍເດີນ້ຳ ອໍເດີ ອັນນີ້ກໍອໍເດີນ້ຳນະ ມາຈາກວັດຫັ້ນແຫຼະ ມາໃຫ້ນ້ອງບອນກິນນຳແດ່ ພໍ່ເຖົ້າວັນແດ່ມື້ເຊົ້ານີ້ເນາະ. ຢາຍກັນກິນພີ່ນ້ອງ ພໍດີໝົດ ອັນລະ 10 ຈອກ ຂອງຈອກ 20 ບາດເນາະ 10 ຈອກກໍ 200. ເອົາລູກຊີ້ນໄປກິນຄູ່ມື້ໄດ໋ລູກເຮົາ ມື້ລະສອງໄມ້ພໍ ເພິ່ນບອກ ເງິນ 5000 ໄປຫາ ເຂົ້ານຳແມ່ນບໍ່? ເປັນຫຍັງນີ້ ມືແຂນນີ້ ເປັນຫຍັງນີ້? ຮະ? ໃຫຍ່ມາມັນຫຼໍ່ເດ້ ມື້ກິນຊີ້ນດາດມັນເປັນຫຍັງ ຄືວ່າເປັນແນວນັ້ນນະ? ມື້ກິນຊີ້ນດາດເຮົາອອກໄປທາງກຳແພງອະ ເຫຼັກຂູດ ເຮົາອອກທາງກຳແພງລະເຫຼັກຂູດໃນກຳແພງ. ກິນລູກເບິ່ງນ້ອງກໍນອນພີ່ນ້ອງເອີຍ ນີ້ແຫຼະ. ອັນນັ້ນອ້ນ ຂ້ອຍວ່ານີ້ ອັນນັ້ນ ວ່າເພິ່ນຂົນອັນນີ້ ເມືອຂົນອັນນີ້ ເມືອ ເຮົາຕ້ອງຫາຕຽງມານັ່ງເນາະ ເອົາຕຽງມານັ່ງ ເອົາໂຕະເຄື່ອງທີ່ມີອັນນອນເນາະ ເຮົາຊິໄປອັນ ໃຜຊິເຮັດຕຽງເຮົາເນາະ ຖ້າໄອ້ເບິ້ນຫັ້ນແຫຼະເຮັດໃຫ້ກໍໄດ້ ໂອ້ຍ ຢ້ານມັນຫັກ ມັນຄົນນັ່ງໄດ໋ ເຮັດຕຽງ ຕຽງຂ້ອຍນະ ມັນສູງເດ້ອັນນະ ໂຕໃດດຽວນີ້ ໂຕຢູ່ໃນເຮືອນຄົວນີ້ມັນສູງໆ ຢູ່ຫວ່າງໃດວະ? ອ້າ ຂ້ອຍວາງຂອງຢູ່ຫັ້ນເດ້ ບັກໃຫຍ່ໆ ເອີ່ງເຕີງຢູ່ເດ້ ມັນສູງກໍຕັດຂາມັນລົງຕິ ເລື່ອຍຂາມັນລົງ ວ້າ ຊົ່ວອີ່ຫຼີເນາະ ເອົ້າ ດ່າຕົວເອງບັດນີ້ສາວນ້ອຍກໍໄດ້ ກໍເລື່ອຍຂາມັນອອກຈັກແມັດ ສົມມຸດວ່າມັນ 2 ແມັດກໍຕັດອອກແມັດໜຶ່ງ ສົມມຸດ ມັນສູງຫຼາຍກະ ຕັດອອກໃຫ້ມັນຕ່ຳລົງ ພັກຜ່ອນໄດ້ຫັ້ນນະ ຢາກນອນກໍນອນແຫຼະ ໃຜຫຼັບກັບຜູ້ໃດບໍ່ຫຼັບກໍຂາຍໃຫ້ກັນ ເຈົ້າຫຼັບເຂົາຂາຍໃຫ້ເຈົ້າແລ້ວ ມັນຂາຍເຄື່ອງບໍ່ໄດ້ດີເດ້ຊະພີ່ນ້ອງ ຫາລາຍນອນນະຕິ ແມ່ນໆ ເອົາເລື່ອຍອອກ ເລື່ອຍອອກ ເອົາມາວາງນີ້ ເອົາໂຕະນະ ນອນສະບາຍ ວິດຍັງໄມ່ສິ້ນ ເຮົາຕ້ອງດີ້ນໄວ້ກ່ອນ ວ່າຊັ້ນ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍບໍ່ໄດ້ມີຫຍັງເນາະ ຂາຍເຄື່ອງຂາຍຂອງນີ້ແຫຼະ ມີແຕ່ວ່າໄດ້ສູດໃໝ່ແນວໃໝ່ລະ ປີກໄກ່ກັບຕູບໄກ່ຫາ ອົ້ນຊິທອດເອົາ ພີ່ນ້ອງເອີຍ ອົ້ນຊິບໍ່ໄດ້ອັນ ບໍ່ໄດ້ປີ້ງ ບໍ່ໄດ້ຍ່າງ ຍ່າງກໍຄັນຊິຍ່າງກໍຍ່າງແຕ່ລູກຊີ້ນເດີພີ່ນ້ອງເດີ. ຖ້າລູກຊີ້ນນະ ອັນນັ້ນເອົາ ຍ່າງເອົາ ມັນຈະຫອມ. ຫອມຄືວ່າໄດ້ລູກຊີ້ນນະ ມັນຫອມຄັນເຮົາຍ່າງ. ໂທລະສັບເພິ່ນແຈ້ງໆເນາະ ໜ້າກະນຽນໆ ໂທລະສັບເຈົ້າ ໂທລະສັບຂ້ອຍກໍ ມືດຄືກັນນີ້ນະ. ງົວກໍວົນວຽນໄປວົນວຽນມາຢູ່. ໝາກສາລີເຈົ້າ ເຈົ້າລະວັງເດີ ມັນເຮັດຈອບລອຍເດີຫັ້ນເດີ. ແຂກທີ່ແມ່ໄດ້ຮັບເຊີນພີ່ນ້ອງ ງົວໂຕນີ້. ໂອ້ຍ ເຫຼືອມັນມີແລ້ວ ກໍໄດ້ຂາຍເດ້. ອັນນີ້ກະ ຈັກຖົງຫັ້ນນະ? ໃຫ້ຍາຍກິນ ອັນນີ້ກະສີ່ຖົງ ອົ້ນເອີຍ ຊິມີຫຍັງ. ໂອ້ ໂຕນັ້ນກໍໝົດ ເຮັດ ມັນເຫຼືອແລ້ວ ມັນບໍ່ແຊບ ຊ່ຳນີ້ພໍດີເລີຍ. ແມ່ນລະ ພໍດີ. ເຮົາຮູ້ວ່າອັນນັ້ນຂອບເຂດມັນຊິຂາຍຊ່ຳໃດຊ່ຳໃດ. ແມ່ ເດ້ ແມ່ຄ້າໄຂ່ລູກແມ່ເຖົ້ານ້ອຍມາແລ້ວວະ. ລູກຄ້າໄຂ່ລູກ ລູກຄ້າໄຂ່ລູກມາແລ້ວ. ເພາະວ່າລາວເຫັນໄກ່ທອດ ລາວຊິຊື້ໄກ່ທອດ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍໄດ້ລາໄປກ່ອນ ພີ່ນ້ອງ ລາແລ້ວ. ເອົາ ຂາຍເຄື່ອງຊະແມ່ເຖົ້ານ້ອຍເອີຍ.